ສະບາຍດີພີ່ນ້ອງ, ມື້ນີ້ວັນທິດ ກໍມາລໍຮັບສິ່ງຮັບຂອງຄືເກົ່າພີ່ນ້ອງ ຢູ່ສະຫວັນນະເຂດ. 10 ໂມງ 11 ໂມງແລ້ວ ລົດເຄື່ອງຍັງບໍ່ມາພີ່ນ້ອງເອີຍ, ກໍຈຳເປັນໄດ້ລໍຖ້າ ບາດຊ້າບາດໄວຫັ້ນເນາະພີ່ນ້ອງເນາະ, ບໍ່ວ່າກັນ. ນັ່ງລໍຖ້າຢູ່ນຳສາງສະຖານທີ່ບ່ອນເຄີຍຮັບພີ່ນ້ອງ, ບ້ານດົງໝາກແງວ ແຂວງສະຫວັນນະເຂດ, ເມືອງໄຊ ເມືອງອຸທຸມພອນ. ພີ່ນ້ອງຜູ້ໃດໄດ້ຝາກສິ່ງຝາກຂອງມາແຕ່ໄທແຕ່ອັນນັ້ນ ກະໃຫ້ເປີດເຄື່ອງ ເປີດໂທລະສັບໄວ້ລໍຖ້າທີມງານເຮົາໂທຫາເດີພີ່ນ້ອງເດີ, ເພື່ອບໍ່ໃຫ້ເປັນການຊັກຊ້າເສຍເວລາ. ບັນຍາກາດຢູ່ໃນແຄມຖະໜົນພີ່ນ້ອງ, ລົດກໍຜ່ານໄປຜ່ານມາຕະຫຼອດ, ສຽງລົບກວນວຸ່ນວາຍຢູ່ພີ່ນ້ອງເອີຍ. ທີມງານເບົາຫຼ້າເຮົາ ຂົນສົ່ງໄທລາວ ບໍລິການຮັບໃຊ້ພີ່ຮັບໃຊ້ນ້ອງຕະຫຼອດ ຫຼາຍປີຜ່ານມາແລ້ວພີ່ນ້ອງ. ຂອບໃຈນຳລູກຄ້າທີ່ໃຊ້ບໍລິການ ທີ່ໄວ້ວາງໃຈທີມງານພວກເຮົາດ້ວຍດີສະເໝີມາ.